EP ທີ 39 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ ຫ່າງຫາຍໄປດົນເຕີບເນາະທຸກຄົນເນາະ. ເພິ່ນວ່າຫາຈັງຫວະເຂົ້າຕະຫຼາດບໍ່ໄດ້ເລີຍທຸກຄົນ. ເຂົ້າມາເບິ່ງນີ້ເອີ້ນວ່າຜັນຜວນແຮງເນາະທຸກຄົນເນາະ. ອັນນີ້ເອີ້ນວ່າເຂົ້າມາລຽບເບິ່ງຕະຫຼາດແລ້ວໃດ໋ ເຮົາຈຶ່ງເຂົ້າມາຊິແບບຊິມາເທຣດມາອັດຄລິບໃຫ້ເບິ່ງ. ເຮົາເຂົ້າມາລຽບເບິ່ງຕະຫຼາດໃຫ້ເບິ່ງລຽບຮ້ອຍແລ້ວ ວ່າຕະຫຼາດນີ້ມັນເປັນລັກສະນະແບບນີ້ນະທຸກຄົນ. ຖິ້ມໃສ່ຍາວໆໃນນີ້ນະ ຊ່ວງສອງມື້ມານີ້ເນາະ. ຖິ້ມໃສ່ຍາວຍັງບໍ່ພໍອີກ ທຸກຄົນສັງເກດເບິ່ງ ນີ້ມັນເປັນແທ່ງທຽນທີ່ວ່ານ້ອຍໆອີກນະທຸກຄົນເນາະ. ແລ້ວກະວ່າເປັນແພັດເທີນແທ່ງທຽນບໍ່ຕາມເງື່ອນໄຂຂອງເຮົາເນາະ. ຄືເງື່ອນໄຂຂອງເຮົາມີຫຍັງແດ່ ຕ້ອງເປັນແທ່ງທຽນທີ່ສົມບູນເນາະ ແລ້ວກະການດີດໂຕຂອງກາບບໍ່ແຮງເກີນໄປ ແລະ ບໍ່ຕ້ອງຖິ້ມໃສ່ຍາວເກີນໄປ. ແລ້ວເງື່ອນໄຂທີສອງກໍຄືຕ້ອງເປັນແພັດເທີນແທ່ງທຽນລຽງດຽວສາມແທ່ງຂຶ້ນໄປ ຫຼືວ່າສີ່ແທ່ງຫ້າແທ່ງແຮ່ງດີເນາະ ບໍ່ວ່າຈະເປັນແທ່ງຂຽວ ຫຼືວ່າແທ່ງແດງເດີ ກໍຄືເຮົາຈະເລືອກໃຊ້ເທັກນິກຕາມແທ່ງທຽນນັ້ນເອງທຸກຄົນ. ກໍມາເບິ່ງເນາະ ເອີ້ນວ່າອັນນີ້ເປັນເວລາຢູ່ທີ່ 12 ໂມງເນາະ 12 ໂມງກາງຄືນ ເອີ້ນວ່າວັນທີ 19 ແລ້ວໄດ໋ນີ້ເນາະ ບໍ່ແມ່ນວັນທີ 18 ແລ້ວ ວັນທີ 19 ແລ້ວ. ແລ້ວເຮົາກໍມີເວລາເນາະ ມານອນຕື່ນໜຶ່ງແລ້ວລະ ຕື່ນຂຶ້ນມາເຂົ້າມາເບິ່ງ ໂອ້ໂຫ ຊ່ວງຕະຫຼາດຊ່ວງນີ້ກໍຄ່ອນຂ້າງແບບໂອເຄຢູ່ ເຮົາສາມາດເຂົ້າໄດ້ຢູ່ເນາະ ກໍເລີຍວ່າຈະມາເທຣດໃຫ້ເບິ່ງ ເພື່ອວ່າບໍ່ໃຫ້ມັນຫ່າງມັນຫາຍໄປດົນເກີນໄປເນາະທຸກຄົນເນາະ. ຈົນວ່າຫຼາຍໆຄົນທີ່ຕິດຕາມເບິ່ງ ໂອ້ ມັນໄປຮອດກະເລີແລ້ວ ເປັນອັນເລີແລ້ວ ບາງເທື່ອກໍຢາກລືມແລ້ວເນາະ. ຕາມທີ່ຊູຊີແນະນຳມາ ກໍເຂົ້າມາທຳອິດກໍຕ້ອງປັບເງິນເປັນ 1 ຫຼຽນເນາະ ແລ້ວກໍຈະມີສອງຫຼຽນ ໂຊລານາກັບ BNB ທີ່ເຮົາສາມາດເທຣດໄດ້. ຕາມທີ່ເບິ່ງມານີ້ກະ BNB ຍັງຄ່ອນຂ້າງໂອເຄຢູ່ເນາະ ກໍຄືໃນຈຸດນີ້ເນາະ ເອີ້ນວ່າເປັນຈຸດກັບໂຕເດີທຸກຄົນເດີ ຈຸດກັບໂຕກໍວ່າໄດ້ເນາະ ຫຼືວ່າພັກໂຕ. ຄັນມັນເປັນແທ່ງຂຽວເຮົາກໍສາມາດຕາມຊື້ໄດ້ເນາະ ແຕ່ຖ້າຫາກວ່າເປັນແທ່ງຂຽວທະລຸສອງແທ່ງນີ້ຂຶ້ນໄປກໍຜ່ານສາກ່ອນ ຄັນບໍ່ທະລຸນີ້ກໍຕາມໄດ້ເນາະ. ວ່າປຸບແລ້ວທະລຸປັບ ເປັນເລີຍ ຈຶ່ງວ່າແນວນັ້ນ ຈຶ່ງວ່າຍັງສ່ຽງຢູ່ໃນການທີ່ມາຕາມແທ່ງນີ້ ເພາະມັນເປັນແທ່ງຍາວເກີນໄປແມ່ນບໍ່ທຸກຄົນ? ຍາວເກີນໄປແລ້ວສາມາດທີ່ວ່າຈະເຮັດໃຫ້ແຮງຊື້ມັນໝົດໄດ້. ອັນນີ້ກໍຄືສິ່ງທີ່ຊູຊີເຄີຍພົບເຄີຍເຈີມາໄດ້ເນາະ. ແຕ່ໃນຊ່ວງຕະຫຼາດທີ່ແບບມັນກັບໂຕບາດດຽວ ກໍມີໂອກາດຢູ່ເນາະ ທີ່ວ່າຈະຂຶ້ນໄປປິດຂຽວໄດ້. ກໍຄືເງື່ອນໄຂໃນການເທຣດເນາະ ຊະນະອໍເດີໜຶ່ງເຮົາກໍຈະຢຸດຕໍ່ຮອບເດີທຸກຄົນເດີ. ກໍຄືບໍ່ວ່າຈະໄດ້ກຳໄລເທົ່າໃດເນາະ ບໍ່ວ່າຈະກຳໄລໄມ້ 1 ຫຼຽນ ຫຼືວ່າໄມ້ຄູນເງິນກໍຢ່າເນາະ ກຳໄລເທົ່າໃດກໍຢ່າເດີ ຊະນະໄມ້ໜຶ່ງແລ້ວເຮົາກໍຢຸດເລີຍເນາະ. ໃນງົບ 100 ຫຼຽນນີ້ມີໂອກາດແກ້ມືຢູ່ທີ່ຫົກໄມ້ເດີທຸກຄົນເດີ. ສ່ວນວ່າຊູຊີກໍໄດ້ທຳການກົດຊື້ໄປເມື່ອກີ້ເນາະ ກໍຊະນະມາ ຊະນະມາປຸບນີ້ຊູຊີກໍຈະຢຸດເດີທຸກຄົນເດີ. ກໍຄືຈະຂໍຢ້ຳຄືເກົ່າເນາະ ວ່າໃນການເທຣດທີ່ຊູຊີເຮັດແບບນີ້ ມັນບໍ່ແມ່ນທາງລວຍເດີທຸກຄົນເດີ ມັນບໍ່ແມ່ນທາງລວຍເລີຍ ແຕ່ມັນຄືທາງລອດ ທາງລອດສຳລັບທຸກຄົນເດີທຸກຄົນເດີ. ມັນອາດຈະບໍ່ແມ່ນທາງລວຍ ແຕ່ມັນຄືທາງລອດນະທຸກຄົນເດີ. ກໍຄິດເອົາເນາະວ່າຢາກລວຍຫຼືຢາກລອດ ຄິດເອົາດີໆເນາະ ແລ້ວກະວ່າໄຕ່ຕອງເບິ່ງດີໆເນາະ. ອັນນີ້ບໍ່ສາມາດບັງຄັບໄດ້ ເຈົ້າຕ້ອງເຊື່ອ ຂ້ອຍຕ້ອງຟັງຂ້ອຍ ບໍ່ເນາະ. ກໍຄືສິ່ງທີ່ຊູຊີເຮັດຄລິບໄປນີ້ນະ ກໍຄືປະສົບການທີ່ຊູຊີເຄີຍພົບເຄີຍເຈີມາແລ້ວເນາະ. ຖ້າຫາກວ່າຊູຊີບໍ່ເຮັດແບບນີ້ເນາະ ຊູຊີມີຄວາມໂລບ ຄວາມໂລບມັນມາພ້ອມກັບຄວາມຈິບຫາຍທຸກຄົນ. ໂລບຫຼາຍຈິບຫາຍຫຼາຍ ໂລບນ້ອຍຈິບຫາຍນ້ອຍເນາະ. ໃຫ້ເຂົາເຈີແບບນັ້ນ ຄວາມໂລບມັນບໍ່ໄດ້ດີເນາະທຸກຄົນເນາະ ແລ້ວກໍບໍ່ໄດ້ແບບວ່າບໍ່ດີເກີນໄປເດີ. ກໍຄືໂລບ ໂລບພໍປະມານນະທຸກຄົນເນາະ ບໍ່ໂລບເລີຍກໍບໍ່ໄດ້ຄົນເຮົານະ. ກໍຄືອັນນີ້ຕ້ອງໄດ້ສ້າງລະບຽບວິໄນເນາະ ໃນການເທຣດແບບນີ້ ເອີ້ນວ່າພະຍາຍາມເຂົ້າໄວອອກໄວ ເຫັນບໍ່? ວິນປຸບນີ້ຊູຊີກໍຢຸດເທຣດເລີຍເນາະ ກໍຄືຢຸດປັບເລີຍ. ເຖິງວ່າອໍເດີນີ້ຈະງາມ ຈະວິເຄາະໄດ້ຫຼືບໍ່ກໍຢ່າ ບໍ່ກ່ຽວເນາະ ກໍຄືເຮົາຢຸດຢັ້ງໄວ້ເລີຍ ເພື່ອເຮົາຈະບໍ່ຕ້ອງໄປເຈີຊ່ວງຕະຫຼາດທີ່ມັນເປັນແທ່ງສະຫຼັບເນາະ ກໍຄືພິກຜັນໄປຈາກເທັກນິກຂອງເຮົາ ຫຼືວ່າໄປຖືກຊ່ວງຕະຫຼາດທີ່ແບບວ່ານີ້ ດີດໂຕແຮງໆແນວນີ້ ເຫັນບໍ່? ດີດໂຕແຮງໆ ຖິ້ມໃສ່ຍາວໆແບບນີ້. ທຸກຄົນສັງເກດເບິ່ງການດີດໂຕນີ້ແມ້ ຮ້າຍແຮງເດ້ເນາະ. ຖ້າວ່າເທຣດຕໍ່ເນື່ອງຍາວນານໄປນະ ກໍຄືແຕ່ກ່ອນຊູຊີໄດ້ທົດລອງຫຼາຍເຫດຜົນນະທຸກຄົນ ຫຼາຍການຕັ້ງເປົ້າກຳໄລແລ້ວທຸກຄົນ. ບາງເທື່ອກະຕັ້ງເປົ້າ 3 ຫຼຽນ 5 ຫຼຽນເນາະ ຫຼືວ່າ 10 ຫຼຽນກໍມີເນາະ 5 ຫຼຽນສ່ວນຫຼາຍເນາະ ທີ່ຫຼາຍຄົນຮຽກຮ້ອງເຂົ້າມາ ຊູຊີໄດ້ເຮັດມາຕະຫຼອດ ຄື 5 ຫຼຽນເອົາບາດດຽວເນາະທຸກຄົນເນາະ. ແຕ່ປາກົດວ່າມັນສ່ຽງຢູ່ທຸກຄົນ ຍັງສ່ຽງຢູ່ເນາະ ການຕັ້ງເປົ້າກຳໄລໃນງົບ 100 ຫຼຽນນີ້ ຕັ້ງເປົ້າກຳໄລ 5 ຫຼຽນ ຄ່ອນຂ້າງສູງຢູ່ເດີທຸກຄົນເດີ. ເອີ້ນວ່າອັນນີ້ກໍເປັນຈຸດໜຶ່ງເນາະ ທີ່ຊູຊີໄດ້ແບບສັງລວມເນາະ ຫຼືວ່າໄປພົບໄປເຈີ ແລ້ວກໍມາຄິດໄຕ່ຕອງເບິ່ງ ເອະ ມັນຍັງບໍ່ເວີກຢູ່ທຸກຄົນ ເອົາບາດດຽວເນາະ. ບາງເທື່ອຊູຊີກໍໄດ້ 3 ຫຼຽນກໍໄປແຕກ ຫຼືວ່າບາງເທື່ອກໍໄດ້ 4 ຫຼຽນປາຍ ຢ່າງໜ້ອຍໜຶ່ງ ຢ່າງສູນຈຸດປາຍ ຈະໄດ້ 5 ຫຼຽນກໍໄປແຕກ. ມັນຈະເປັນລັກສະນະແບບນັ້ນເນາະທຸກຄົນເນາະ. ກໍຄືເຮົາຈະໄລ່ໄປທາງໜ້າເລື້ອຍໆ ທຸກຄົນຈະບໍ່ຢຸດແມ່ນບໍ່? ເວລາທີ່ເຮົາຕັ້ງເປົ້າກຳໄລ ເຮົາຈະເອົາບາດດຽວແລ່ນໄປທາງໜ້າເລື້ອຍໆ ບໍ່ສົນວ່າທາງໜ້າຈະມີຂຸມມີເຫວ ບໍ່ສົນເຈີ. ເພາະສະນັ້ນຊູຊີກໍເລີຍໄດ້ຄິດຄົ້ນເທັກນິກໃນການເທຣດລັກສະນະແບບນີ້ຂຶ້ນມາເນາະ. ເອີ້ນວ່າຈະມີທັງຊູຊີ ແລະກະທັງທີມງານເນາະ ທີ່ວ່າໝູ່ຄູ່ດຽວສາຍຊີວິດນຳດຽວນັ້ນແຫຼະ ທີ່ຈະໃຊ້ເນາະ. ເຖິງແມ່ນວ່າພວກຂ້ອຍເນາະ ຈະວິເຄາະຕ່າງດຽວເນາະ ຫຼືວ່າຄວາມຄິດຕ່າງດຽວ ແຕ່ອຸດົມການໄດ້ວ່າຢາກໄປແນວດຽວເນາະທຸກຄົນເນາະ ກໍຄືເນັ້ນແບບໄດ້ກຳໄລຊົວຫຼາຍກວ່າເດີທຸກຄົນເດີ. ຖ້າເບີທີ່ວ່າມັກເຮັດເນາະ ກໍມັກເນັ້ນໆນີ້ກໍຈະເປັນຄິມມອງຮີເນາະທຸກຄົນເນາະ. ວ່າຂ້ອຍກັບຄິມມອງຮີນີ້ກໍເປັນໝູ່ດຽວ ໃຊ້ຊີວິດຢູ່ນຳດຽວແຫຼະເນາະ. ເຊິ່ງວ່າການວິເຄາະກຣາຟຂອງພວກຂ້ອຍນະ ແຕກຕ່າງເລີຍ ໄປແບບສິ້ນເຊີງເລີຍເດີ ການເບິ່ງມຸມມອງ ເບິ່ງຕະຫຼາດອະໄລຕ່າງໆ. ແຕ່ອຸດົມການຂອງພວກຂ້ອຍກໍຄືຢາກໄດ້ກຳໄລຊົວເນາະທຸກຄົນເນາະ ແລ້ວກໍລົດຄວາມສ່ຽງໄດ້ເດີ. ເອີ້ນວ່າເຮັດແນວໃດມັນຊິລອດ ເບິ່ງໄລຍະຍາວເນາະ. ເອີ້ນວ່າຈະບໍ່ໄດ້ໂຟກັສອະໄລໄລຍະສັ້ນໆ ວ່າມື້ນີ້ຂ້ອຍຈະເອົາ 500 ຫຼຽນ ຫຼືວ່າຈະເອົາ 1000 ຫຼຽນ ຈຸຂ້ອຍບໍ່ໄດ້ໂຟກັສຕົງນັ້ນນະທຸກຄົນເນາະ. ກໍຄືຖ້າເຮົາຖາມວ່າພວກຂ້ອຍເຮັດແນວນັ້ນໄດ້ບໍ່ ກໍອາດຊິໄດ້ ແຕ່ມັນບໍ່ໄດ້ຢູ່ລອດແບບໄລຍະຍາວນະເນາະ. ມັນກໍຄືແບບງົບພວກຂ້ອຍຍັງບໍ່ສາມາດທີ່ວ່າຊິເອົາເຂົ້າມາແບບເຖິງຂັ້ນວ່າຊິໄປແບ່ງສັດສ່ວນເປີເຊັນກຳໄລທີ່ແບບຫຼາຍປານນັ້ນໄດ້ເດີທຸກຄົນເດີ. ກໍຄືຖ້າຫາກວ່າຊິໃຫ້ມັນດີເລີຍນະ ເອົາກຳໄລພຽງແຕ່ 1 ເປີເຊັນເນາະທຸກຄົນເນາະ 1 ເປີເຊັນຂອງພອດຂອງເຮົາ ແລະມັນຫຼຸດຄວາມສ່ຽງທີ່ສຸດເລີຍທຸກຄົນເອີຍເນາະ. ເກັບມື້ລະ 1 ເປີເຊັນ ມື້ລະ 1 ເປີເຊັນ ເດືອນໜຶ່ງກໍໄດ້ 30 ເປີເຊັນເນາະ. ມັນບໍ່ມີການລົງທຶນປະເພດເລີຍລະທີ່ກຳໄລ ຫຼືຜົນຕອບແທນສູງຂະໜາດນີ້ເດີທຸກຄົນເດີ. ກໍຄືປົກກະຕິນະ ຊູຊີກະເອີ້ນວ່າເທຣດ 312 ຫຼຽນອັບຂຶ້ນໄປນະທຸກຄົນເນາະ. ຖາມວ່າພອດຊິງມີບໍ່ ພອດ 5 ຫຼຽນ 10 ຫຼຽນມີບໍ່ ມີເນາະ. ເວລາທີ່ເຮົາເທຣດໄດ້ກຳໄລປຸບນີ້ ຈະເອົາກຳໄລໄປເບິ້ນຕໍ່ໄດ້ເນາະ ຊູຊີມັກເຮັດເນາະ. ກໍຄືເອົາກຳໄລ ບໍ່ແມ່ນເອົາກຳໄລທັງໝົດເດ້ເນາະ. ສົມມຸດວ່າມື້ນີ້ກຳໄລ 20 ຫຼຽນ 30 ຫຼຽນເນາະ ເຮົາກໍຕັ້ງເປົ້າເອົາທີ່ວ່າເອົາກຳໄລແບ່ງເປັນສັດສ່ວນນ້ອຍໆເນາະ. ກໍຄືແບ່ງເປັນສາມສ່ວນເນາະ ເອົາສ່ວນໜຶ່ງມາເທຣດກໍໄດ້ເດີທຸກຄົນເດີ. ເອົາວ່າເອົາສ່ວນທີ່ແບບເຮົາຮັບຄວາມສ່ຽງໄດ້ຫັ້ນລະເນາະ ເທົ່າທີ່ວ່າເຮົາມາເທຣດເສຍປຸບນີ້ ເຮົາຈະບໍ່ເດືອດຮ້ອນ ບໍ່ຮຸ້ນຮົນ ບໍ່ຢາກນຳຄືນຫັ້ນນະ. ເອົາສ່ວນນັ້ນມາເທຣດເດີທຸກຄົນເດີ. ເອົາວ່າຊູຊີກໍມັກເຮັດເນາະ ໃນການທີ່ວ່າເອົາງົບນ້ອຍມາເທຣດຫັ້ນນະ ກໍຄືເອົາກຳໄລມາເບິ້ນຕໍ່. ຖ້າວ່າມື້ນັ້ນເຮົາວິເຄາະກຣາຟໄດ້ ກໍແມ່ນໄດ້ຫຼາຍທຸກຄົນ ໄດ້ A ເນາະ A ແປວ່າຫຼາຍເນີ ສັບຊຽງຂວາງ A ແປວ່າຫຼາຍ. ເຮົາມາຮຽນສັບຊຽງຂວາງມື້ລະຄຳ A ແປວ່າຫຼາຍ. ແລ້ວສຳລັບການທີ່ວ່າມາເຮັດຄລິບເນາະ ເຮັດແຕ່ລະ EP ເຮັດແຕ່ລະສະໄຕການເທຣດ ງົບເທົ່າເລີ ຕັ້ງເປົ້າກຳໄລແນວເລີ ອັນນີ້ເອີ້ນວ່າເຮັດຕາມຄຳຮຽກຮ້ອງຫຼາຍຄົນເນາະ. ຫຼາຍຄົນຮຽກຮ້ອງເຂົ້າມາວ່າຢາກເຫັນວ່າເທຣດງົບເທົ່າເລີແດ່ ບາງຄົນກໍຖາມວ່າເທຣດງົບ 1000 ຫຼຽນເດ້ ແນວເລີ ແນວເລີ. ອັນນີ້ຊູຊີກໍຍັງບໍ່ທັນມາເຮັດໃຫ້ເບິ່ງເນາະ ບໍ່ທັນມີເວລາເທື່ອທຸກຄົນນະ. ກໍຄືມີແຕ່ເວລາທີ່ວ່າເຂົ້າມາຈອບ ແລ້ວກໍມາສານຕໍ່ເນາະ ໃນການເທຣດງົບ 100 ຫຼຽນ ງົບ 35 ຫຼຽນເນາະ. ເອີ້ນວ່າມີແຕ່ສອງພອດແບບນີ້ເນາະ ກໍຄືການບໍລິຫານເງິນແບບນີ້. ແຕ່ວ່າສ່ວນງົບອື່ນໆນະ ຊູຊີກໍຈະທະຍອຍເຮັດມາຕາມຫຼັງໃຫ້ເບິ່ງເດີ. ສຳລັບຄົນທີ່ຢາກເບິ່ງ ກໍຄືບາງຄົນຄອມເມັນເຂົ້າມາ 1 ຫຼຽນໄປ 100 ຫຼຽນໄດ້ບໍ່? ອັນນີ້ຊູຊີກໍໄດ້ຕອບໄປແລ້ວເນາະ ກໍຄືມັນເປັນການທີ່ວ່າໂອເວີເທຣດເດີທຸກຄົນເດີ. ກໍຄືເທຣດແບບອອລອິນ ແບບພອດຊິງ ຫຼືຕ່າງໆເນາະ. ແຕ່ກໍບໍ່ກາຣັນຕີໄດ້ດອກວ່າເຂົ້າມາປຸບ ຊິມາເຮັດຄລິບແບບນັ້ນ ລາວຊິໄດ້ເລີຍ ລາວຊິໄດ້ຮອບທຳອິດເລີຍ ຮອບແລກເລີຍ. ກໍຄືຊູຊີກໍຢາກມີເວລາ ແລ້ວຊູຊີກໍຢາກມາເຮັດໃຫ້ເບິ່ງຫັ້ນແຫຼະເນາະ ວ່າຊິໃຊ້ໄປໝົດຈັກຫຼຽນ ກ່ອນຊິໄດ້ຮອດ 100 ຫຼຽນເນາະ ໃນການທີ່ວ່າອອກມາເທື່ອລະ 1 ຫຼຽນ 1 ຫຼຽນຫັ້ນນະເນາະ. ອັນນີ້ກໍຈະບໍ່ເວົ້າຫຼາຍຢ່າງຫ່າງເດີ ຈະຝາກໄວ້ສ່ຳນີ້ເດີທຸກຄົນເດີ. ເອີ້ນວ່າເອົາໄປຄິດໄປໄຕ່ຕອງເບິ່ງເອົາເນາະທຸກຄົນເນາະ. ມາຕິດຕາມເບິ່ງ EP ຕໍ່ໄປວ່າຈະເປັນຫຍັງ EP ນີ້ເຮົາກໍຢຸດເລີຍ ຊະນະອອເດີໜຶ່ງແລ້ວນະ.